ຂ້າພະເຈົ້າຊື່ວ່ານາງ ໜູນາ ວັນວຽງເພັດ ເປັນນັກສຶກສາຢູ່ພາກວິຊາກົດໝາຍອາຍາ, ເຊິ່ງວ່າມື້ນີ້ຈະມາແນະນຳໃນສາຍກົດໝາຍອາຍາ, ກົດໝາຍແພ່ງ ແລະ ກົດໝາຍທຸລະກິດ. ສຳລັບສັງຄົມປັດຈຸບັນເຮົາເນາະ ຈະເປັນສັງຄົມທີ່ແບບວ່າປົກຄອງດ້ວຍກົດໝາຍເນາະ, ບັນຫາທາງດ້ານກົດໝາຍອີ່ຫຍັງເກີດຂຶ້ນຕ່າງໆ ອັນນີ້ຈະມີຄວາມສຳຄັນ ກໍຄືຖ້າຫາກວ່າມີບັນຫາທາງດ້ານກົດໝາຍແລ້ວ ການແກ້ໄຂເດ ຈະສຳຄັນແນວໃດ? ອັນນີ້ກໍຕ້ອງການຜູ້ທີ່ວ່າມີຄວາມຮູ້ທາງດ້ານກົດໝາຍມາໃນຈຸດໆນີ້, ບໍ່ວ່າຈະເປັນອົງການຈັດຕັ້ງ ຫຼືວ່າຂອງລັດ ຂອງເອກະຊົນ ຫຼືຫຍັງຕ່າງໆ ບັນຫາທາງດ້ານກົດໝາຍອັນນີ້ມັນກໍອາດຈະເກີດຂຶ້ນໄດ້ແນ່ນອນ, ແຕ່ວ່າແນ່ນອນແລ້ວວ່າຕ້ອງມີຜູ້ທີ່ວ່າມີຄວາມຮູ້ທາງດ້ານກົດໝາຍມາບັນຈຸຢູ່ໃນຫັ້ນ ເພື່ອເປັນຜູ້ທີ່ວ່າແກ້ໄຂບັນຫານີ້ ຫຼືວ່າຊ່ວຍແນະນຳ ຊ່ວຍມີຫຍັງຕ່າງໆ ທາງດ້ານບັນຫາທາງດ້ານກົດໝາຍ. ສຳລັບໂຕນີ້ກໍສາມາດຮຽນໄດ້ຫຼາຍບ່ອນເນາະ, ຄືຕົວຢ່າງເຊັ່ນວ່າ ຮຽນຢູ່ ມຊ ຄະນະນິຕິສາດ ແລະ ລັດຖະສາດ ຫຼືວ່າຮຽນຢູ່ມະຫາວິທະຍາໄລຈຳປາສັກ, ມະຫາວິທະຍາໄລສະຫວັນນະເຂດ, ມະຫາວິທະຍາໄລສຸພານຸວົງ ແລ້ວກໍສະຖາບັນຍຸຕິທຳຕ່າງໆ ຕົວຢ່າງ ຄືເຂົາເຈົ້າເອີ້ນກັນທົ່ວໄປແມ່ນສະຖາບັນຍຸຕິທຳເມືອງນ້ອຍ. ຫຼາຍເນາະ ຄືຕົວຢ່າງເຊັ່ນວ່າ ທາງດ້ານລັດ ທະນາຍຄວາມ ຄືຕົວຢ່າງທາງດ້ານລັດກະໄອຍະການ, ຜູ້ພິພາກສາ, ເຈົ້າໜ້າທີ່ສືບສວນສອບສວນ, ຕຳຫຼວດ ຫຼື ມີຫຍັງຕ່າງໆ. ທາງດ້ານເອກະຊົນກະຄືເປັນຜູ້ໃຫ້ຄຳປຶກສາທາງດ້ານກົດໝາຍໃຫ້ກັບບໍລິສັດ, ເປັນຜູ້ພະນັກງານທາງດ້ານນິຕິກຳແກ່ບໍລິສັດ ຫຼືວ່າການຈັດຕັ້ງຕ່າງໆ ຫຍັງຊີ້ ກະມີທັງເອກະຊົນ ແລະ ກະລັດ. ກໍຄືວິຊາຂອງເຮົາເນາະ ສຳລັບຄົນທີ່ບໍ່ມັກເລກເລີຍ, ສຳລັບຄົນທີ່ວ່າມັກທາງດ້ານພາສາ, ທາງດ້ານອັກສອນ ຫຼືວ່າທາງດ້ານເຫດຜົນຕ່າງໆ, ທາງດ້ານຄວາມຖືກຕ້ອງ, ຄວາມຍຸຕິທຳ, ຄວາມຊື່ສັດ ມີຫຍັງ ສາຍນີ້ເໝາະສົມທີ່ສຸດ ເພາະວ່າເຮົາຈະເວົ້າເລື່ອງລະບຽບ ແລະ ເລື່ອງກົດໝາຍ ຄືວ່າໄປສາຍນີ້ເລີຍ. ຮູ້ສຶກວ່າງານໂຕນີ້ຈະເປັນປະໂຫຍດຫຼາຍເລີຍ, ຫຼາຍໃຫ້ແກ່ສຳລັບເດັກໆທີ່ຍັງຫາກະຈົບ ມ.7 ຫຼືວ່າຄົນທີ່ວ່າສົນໃຈທາງດ້ານສາຍການຮຽນຕ່າງໆ ແຕ່ຍັງບໍ່ຮູ້ວ່າແຕ່ລະສາຍເປັນແນວໃດ. ງານນີ້ເປັນງານທີ່ວ່າມີປະໂຫຍດຫຼາຍ ເພາະວ່າໃນຕອນທີ່ຂ້າພະເຈົ້າຍັງຫາກະຈົບມາເນາະ ກະຍັງບໍ່ຮູ້ຈັກກັບງານແບບນີ້, ບໍ່ມີງານແບບນີ້ ແລະ ເຮັດໃຫ້ຂ້າພະເຈົ້າກະບໍ່ຮູ້ຫຍັງກັບງານຕ່າງໆ, ບໍ່ຮູ້ກັບສາຍຕ່າງໆ ແລ້ວເຮັດໃຫ້ເລືອກກະອາດຈະພາໃຫ້ ແມ່ນ ບໍ່ຕອບໂຈດ ແລ້ວກະເລີຍເຮັດໃຫ້ມີບັນຫາ. ແຕ່ໂຕນີ້ຈະເປັນປະໂຫຍດຫຼາຍ, ເປັນງານທີ່ວ່າບໍ່ໄດ້ເສຍເງິນເນາະ ສຳລັບຄົນທີ່ຢາກຈະເຂົ້າ ແລ້ວກະໄດ້ຄວາມຮູ້ອີກ. ສຳລັບນ້ອງໆທີ່ຢາກຈະເຂົ້າສາຍກົດໝາຍແພ່ງ ກົດໝາຍອາຍາ ກະມີແຕ່ວ່າຕ້ອງເປັນຄົນທີ່ວ່າມັກຮັກທາງດ້ານສາຍກົດໝາຍເລີຍ, ທາງດ້ານຄວາມຍຸຕິທຳ, ທາງດ້ານຄວາມຖືກຕ້ອງ ແລ້ວກໍສົນໃຈທາງດ້ານເຫດຜົນຕ່າງໆ, ທາງດ້ານອັກສອນ ແລ້ວກໍການໃຫ້ຄວາມຊ່ວຍເຫຼືອຜູ້ອື່ນທາງດ້ານກົດໝາຍ ຫຼື ຫຍັງຕ່າງໆ. ນີ້ກໍເປັນເລື່ອງສຳຄັນ, ຢາກໃຫ້ທຸກຄົນສົນໃຈເລີຍ.